ເລື່ອງເລົ່າພະຄຳພີ ອາຈານເປໂຕຮັກສາຄົນຂໍທານທີ່ຍັງບໍ່ໄດ້. ນີ້ແມ່ນອາຈານເປໂຕ. ສະບາຍດີ. ຜູ້ທີ່ເປັນສາວົກອີກໜຶ່ງຄົນຂອງພະເຢຊູ. ແມ່ນແລ້ວ. ອາຈານເປໂຕບອກຜູ້ຄົນກ່ຽວກັບພະເຢຊູ. ອາຈານເປໂຕ ແລະ ໂຢຮານໄປທີ່ພະວິຫານເພື່ອອະທິຖານ. ໃນຂະນະທີ່ທັງສອງຄົນໃກ້ຈະຮອດທຳມະສາລາ, ຜູ້ຊາຍຄົນໜຶ່ງທີ່ຍ່າງບໍ່ໄດ້ແຕ່ກຳເນີດ ກໍຖືກອຸ້ມມາວາງຢູ່ຕໍ່ໜ້າພະວິຫານ. ໃນແຕ່ລະມື້ ລາວແມ່ນຈະຖືກວາງຢູ່ທາງຂ້າງປາກປະຕູທາງເຂົ້າ ເພື່ອວ່າລາວຈະສາມາດຂໍທານຈາກຄົນອື່ນທີ່ຜ່ານເຂົ້າມາໃນພະວິຫານ. ເມື່ອລາວເຫັນອາຈານເປໂຕ ແລະ ໂຢຮານ, ລາວຈຶ່ງຂໍເງິນທັງສອງຄົນ. ຂໍທານແດ່. ອາຈານເປໂຕກ່າວວ່າ, ເງີຍໜ້າເບິ່ງພວກເຂົາແມ້. ຊາຍຂໍທານຫຼຽວເບິ່ງດ້ວຍຄວາມຄິດທີ່ວ່າພວກເຂົາຈະເອົາເງິນໃຫ້ຕົວເອງ, ແຕ່ອາຈານເປໂຕກ່າວວ່າ, ຂ້ອຍບໍ່ມີເງິນໃຫ້ເຈົ້າດອກ, ແຕ່ຂ້ອຍຈະໃຫ້ເຈົ້າໃນສິ່ງທີ່ຂ້ອຍມີ. ໃນນາມຂອງພະເຢຊູຄຣິດ, ຈົ່ງລຸກຂຶ້ນ ແລະ ຍ່າງ. ຫຼັງຈາກນັ້ນ, ອາຈານເປໂຕຈຶ່ງຍື່ນມືໄປຫາຂໍທານ ແລະ ຊ່ວຍເອົາລາວລຸກຂຶ້ນ. ຕີນ ແລະ ກະດູກຂອງຊາຍຂໍທານຖືກຮັກສາດ້ວຍທັນທີທັນໃດ ແລະ ແຂງແຮງຂຶ້ນ. ລາວກະໂດດຂຶ້ນ ແລະ ເລີ່ມຕົ້ນຍ່າງ. ຫຼັງຈາກນັ້ນ, ລາວຈຶ່ງຍ່າງໄປນະມັດສະການພະເຈົ້າ. ໄປກັບຂ້ອຍ. ລາວຍ່າງເຂົ້າໄປໃນພະວິຫານກັບພວກເຂົາ. ຄົນທັງໝົດກໍເຫັນຊາຍຂໍທານຍ່າງ ແລະ ໄດ້ຍິນລາວນະມັດສະການພະເຈົ້າ. ອ້າວ, ຂາຂອງລາວ. ແທ້ບໍ? ເມື່ອພວກເຂົາຈື່ໄດ້ວ່າລາວແມ່ນຜູ້ຊາຍທີ່ເປັນເປ້ຍຍ່າງບໍ່ໄດ້ ທີ່ມັກນັ່ງຢູ່ທາງນອກເພື່ອຂໍເງິນເລື້ອຍໆ, ພວກເຂົາຕົກໃຈຫຼາຍ. ວ້າວ! ອາຈານເປໂຕຖາມຜູ້ຄົນວ່າ, ແມ່ນຫຍັງທີ່ພວກເຈົ້າຈຶ່ງຕົກໃຈກ່ຽວກັບສິ່ງນີ້? ເປັນຫຍັງຈຶ່ງຫຼຽວເບິ່ງພວກເຮົາ? ຄືຈັ່ງກັບວ່າພວກເຮົາເຮັດໃຫ້ຜູ້ຊາຍຄົນນີ້ຍ່າງໄດ້ດ້ວຍລິດອຳນາດຂອງພວກເຮົາບໍ? ອາຈານເປໂຕບອກກັບຄົນຜູ້ອື່ນໆວ່າ, ນັ້ນແມ່ນດ້ວຍພະນາມຂອງພະເຢຊູ ແລະ ຄວາມເຊື່ອໃນພະອົງເປັນຜູ້ທີ່ຮັກສາຊາຍທີ່ເປັນເປ້ຍຍ່າງບໍ່ໄດ້. ລາວໜູນໃຈຄົນອື່ນໃນການເຊື່ອໃນພະເຢຊູ ແລະ ຫັນໜີຈາກຄວາມບາບ.